ເດ້ໆ ທຸກຄົນ, ມື້ນີ້ມິມິຈະພາທຸກຄົນໄປຫວຽດນາມດ້ວຍລົດເມເດີ້. ກ່ອນອື່ນແມ່ນພວກເຮົາຕ້ອງມາຊື້ປີ້ຢູ່ສະຖານີລົດເມແຂວງສະຫວັນນະເຂດກ່ອນ. ໂຕນີ້ແມ່ນຈະໄປທາງເມືອງແຂວງສະຫວັນນະເຂດເຮົາເອງ, ເຊິ່ງວ່າທາງແຂວງສະຫວັນນະເຂດເຮົາຈະຕິດກັບຈັງຫວັດມຸກດາຫານຂອງປະເທດໄທເດີ້. ຖ້າວ່າທາງເບື້ອງເພື່ອນບ້ານຢາກໄປຫວຽດນາມດ້ວຍລົດເມ ແມ່ນສາມາດຂ້າມມາທາງເບື້ອງຝັ່ງລາວເຮົາຂອງແຂວງສະຫວັນນະເຂດ ແລ້ວສາມາດຂີ່ລົດເມໄປຕໍ່ຫວຽດນາມໄດ້ເລີຍ. ເພາະວ່າລົດເມສະຫວັນດານັງແມ່ນຈະອອກເກືອບທຸກໆມື້ຂອງອາທິດ. ລົດເມຈະອອກຈາກສະຖານີລົດເມແມ່ນ 9 ໂມງເຊົ້າເດີ້. ຖ້າຜູ້ໃດມາແມ່ນຈະຕ້ອງມາຊື້ປີ້ຢູ່ສະຖານີລົດເມ ຫຼືວ່າມາຈ່າຍຢູ່ເທິງລົດເມເລີຍກໍໄດ້. ປີ້ລົດເມແມ່ນປີ້ໜຶ່ງ 550,000 ກີບ, ຖ້າເປັນເງິນໄທຈະປະມານຢູ່ 800 ບາດນັ້ນເອງ. ຕອນນີ້ແມ່ນ 9 ໂມງ ລົດເຮົາກໍໄດ້ພາກັນອອກແລ້ວ. ມື້ນີ້ບັນຍາກາດກໍຈະປະມານນີ້, ອາກາດຈະບໍ່ຮ້ອນແຮງ. ສຳລັບມິມິເປັນຄົນຂີ້ໜາວ, ຈົນວ່າໄດ້ຕຸ້ມຜ້າຫົ່ມເດີ້ທຸກຄົນເດີ້, ເພາະວ່າແອລົດເພິ່ນຄ່ອນຂ້າງວ່າເຢັນຢູ່. ມື້ນີ້ບັນຍາກາດຢູ່ເທິງລົດເມຄົນກໍບໍ່ແໜ້ນໜາປານໃດເດີ້ທຸກຄົນເດີ້, ເນື່ອງຈາກວ່າມັນເປັນມື້ວັນພຸດ, ເປັນມື້ທາງລັດຖະການ, ຄົນທີ່ຈະເດີນທາງໄປມາກໍຄ່ອນຂ້າງໜ້ອຍ. ມື້ນີ້ມິມິເດີນທາງກັບໄປດານັງພ້ອມກັບໝູ່ ເພື່ອຈະໄປຮຽນຕໍ່. ຜູ້ທີ່ຮ່ວມເດີນທາງໃນມື້ນີ້ສ່ວນຫຼາຍແມ່ນຈະເປັນຄົນຫວຽດນາມເດີ້, ເພິ່ນກັບບ້ານກັບເມືອງເພື່ອໄປຢາມຊ່ອງຢາມບ້ານເພິ່ນ ແລ້ວກໍຈະເປັນນັກທ່ອງທ່ຽວຕ່າງຊາດ. ພິເສດແມ່ນມື້ນີ້ມີນັກທ່ອງທ່ຽວຈາກປະເທດໄທສອງທ່ານເດີ້ ແລະ ທາງໂຊເຟີລົດເພິ່ນກໍເວົ້າພາສາລາວ, ເອົາພາສາລາວບໍ່ເປັນ, ພາສາໄທກໍບໍ່ເປັນເນາະ. ເພິ່ນມາເລີຍມາລົມນຳພວກເຮົາໃຫ້ຊ່ວຍເພິ່ນພານັກທ່ອງທ່ຽວຕ່າງປະເທດຂ້າມດ່ານ ເພາະເພິ່ນວ່າຢ້ານພວກເພິ່ນບໍ່ຮູ້ວ່າຂ້າມແບບໃດ ຕ້ອງເຮັດແບບໃດ. ມາຮອດນີ້ພວກເຮົາກໍໄດ້ມາຮອດໜ້າດ່ານລາວບາວແລ້ວເດີ້ທຸກຄົນເດີ້. ໂຕນີ້ຈະເປັນໜ້າດ່ານເມືອງລາວເຮົາເດີ້, ເພິ່ນຈະຂົນເຄື່ອງລົງເນາະ, ຈະໃຫ້ເຮົາຂົນເຄື່ອງເຮົານີ້ຂ້າມໄປຟາກດ່ານເມືອງລາວບາວເມືອງຫວຽດນາມ. ຖ້າວ່າຜູ້ໃດມີເຄື່ອງຫຼາຍບໍ່ຢາກຂົນເອງ ກະເພິ່ນມີບໍລິການຂົນເຄື່ອງເນາະ, ແລ້ວກໍແລ້ວແຕ່ເຄື່ອງວ່າໜ້ອຍຫຼາຍສ່ຳໃດ. ຄືເຄື່ອງມິມິມື້ນີ້ແມ່ນມີຢູ່ຫີບໜຶ່ງຫີບ, ແກັດໜຶ່ງແກັດ ແລະ ມີຖົງຫິ້ວໜຶ່ງອັນ, ແມ່ນເພິ່ນເອົານຳຢູ່ 100,000 ດົງ. ຜູ້ໃດເຄື່ອງໜ້ອຍກໍສາມາດລາກກະເປົາຂ້າມເອງໄດ້. ກ່ອນຈະຂ້າມດ່ານໄປເບື້ອງຫວຽດນາມ ເຮົາຕ້ອງມາຈ້ຳພາສປອດເບື້ອງລາວກ່ອນ. ມື້ນີ້ກະຄົນຄ່ອນຂ້າງບໍ່ຫຼາຍປານໃດເນາະ, ເຮົາກໍມາຈ້ຳ ລຽນຄິວຈ້ຳ. ຫຼັງຈາກຈ້ຳແລ້ວ ເຫັນບໍ່ທຸກຄົນ, ເຄື່ອງທີ່ວ່າເຮົາຈ້າງເພິ່ນຫິ້ວຂ້າມດ່ານໃຫ້ ຈະເປັນລົດຈັກ. ພາຍຫຼັງຈ້ຳແລ້ວ ພວກເຮົາກໍພາກັນຍ່າງຂ້າມດ່ານມາເບື້ອງລາວບາວເມືອງຫວຽດນາມເດີ້. ຍ່າງມາຮອດນີ້ເຮົາຈະເຫັນດ່ານລາວບາວເມືອງຫວຽດນາມແລ້ວ. ແລ້ວເຮົາກໍນຳເອົາພາສປອດເຮົາໄປໃຫ້ທາງເບື້ອງຕຳຫຼວດທາງເບື້ອງຫວຽດນາມກວດອີກເທື່ອ, ແລ້ວເຮົາຈຶ່ງນຳພາສປອດໄປຈ້ຳກາເຂົ້າປະເທດເພິ່ນເລີຍ. ພາຍຫຼັງຈ້ຳແລ້ວເນາະ, ເຮົາມາຈ້ຳບ່ອນນີ້, ຖ້າມາທາງລົດເມ ເຮົາຈະມາຈ້ຳຢູ່ທາງດ້ານໃນໂຕນີ້. ພາຍຫຼັງຈ້ຳແລ້ວ ໝ່ອງເຮົາຈະຂ້າມດ່ານໄປ, ເຮົາຈະມາຂ້າມດ່ານໄປເນາະ. ກ່ອນຈະຂ້າມດ່ານ ເພິ່ນຈະມີຕຳຫຼວດຢູ່ເບື້ອງທາງອັນປະຕູຫັ້ນກວດ ເພື່ອຄວາມປອດໄພ ຈະກວດພາສປອດອີກເທື່ອໜຶ່ງ ແລ້ວເຮົາຈະຂ້າມອອກມາເນາະ. ເພາະວ່າເຮົາຍ່າງເຂົ້າມານີ້ແລ້ວ ເຮົາຕ້ອງໄດ້ໄປລໍລົດເມຢູ່ຮ້ານເຂົ້າ ທີ່ເດ້ໆ ທຸກຄົນ, ຮ້ານເຂົ້າຢູ່ບ່ອນນີ້ເນາະ. ແລະ ບໍ່ໃຫ້ຕົກໃຈເນາະ, ສຳລັບຊາວຕ່າງປະເທດ ຫຼືວ່າປະເທດເພື່ອນບ້ານ ກໍຄືປະເທດໄທ, ບໍ່ໃຫ້ຕົກໃຈເດີ້. ເຮົາມາກິນເຂົ້າຢູ່ຮ້ານນີ້ ແຕ່ລະລົດຈະບໍ່ຄືກັນເດີ້ ວ່າຈະກິນເຂົ້າຮ້ານໃດ. ເພາະວ່າເຮົາມາຮອດດ່ານນີ້ ມັນກະຄ່ອນຂ້າງທ່ຽງແລ້ວເນາະ. ອັນນີ້ສຳລັບລົດຄັນນີ້ ມັນຈະມາຖ້າລົດເມຢູ່ບ່ອນນີ້. ພາຍຫຼັງກິນເຂົ້າແລ້ວ ພວກເຮົາກໍພາກັນຂຶ້ນລົດເມເດີນທາງຕໍ່ໄປເນາະ. ມື້ນີ້ບັນຍາກາດໂຄດໂອເຄເລີຍທຸກຄົນ, ມີຝົນຊຸ່ມໆໜ້ອຍໜຶ່ງ. ຕອນນີ້ແມ່ນເຮົາໄດ້ຢູ່ເບື້ອງຫວຽດນາມເປັນທີ່ຮຽບຮ້ອຍແລ້ວ. ມື້ນີ້ເຮົາເດີນທາງພ້ອມດ້ວຍຝົນເນາະທຸກຄົນ, ກໍຈະເຮັດໃຫ້ການເດີນທາງຄ່ອນຂ້າງລ່າຊ້າຢູ່ເນາະທຸກຄົນເນາະ. ປົກກະຕິເຮົາເດີນທາງຈາກສະຫວັນນະເຂດ 9 ໂມງ ຮອດດານັງປະມານ 5 ໂມງແລງເດີ້ທຸກຄົນເດີ້. ແຕ່ມື້ນີ້ເຮົາຄ່ອນຂ້າງວ່າຢາກຮອດຄ່ຳເນາະທຸກຄົນເນາະ. ອັນນີ້ກໍຄືເຮົາຮອດດານັງແລ້ວຕອນນີ້. ບາຍບາຍ, ມື້ໜ້າຈະມາຣີວິວ.